ສະບາຍດີພີ່ນ້ອງ ລູກຫຼານລາວໄທຫົວໃຈດຽວກັນເພື່ອເສລີພາບ ແລະ ປະຊາທິປະໄຕທຸກໆທ່ານ. ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການສຽງປະຊາຊົນລາວ Voice of the Lao People. Welcome to everyone. Bienvenue à toutes et à tous. ສະຫວັດດີຄັບ ສະບາຍດີທຸກທ່ານ. ຂໍເຂົ້າເພງຊາດກ່ອນເນາະມື້ນີ້ເນາະ. ສະບາຍດີ BC ເນາະ. ຊາດລາວຕັ້ງແຕ່ເດີມມາ ຂຶ້ນຊື່ລືຊາຢູ່ໃນອາຊີ. ຊາດລາວຜູກພັນໄມຕີ ຄວາມສາມັກຄີຮັກຫໍ່ໂຮມກັນ. ຮັກຊາດ ຮັກປະເທດເຮົາ ຮັກເຈົ້າປົກເກດເກສາ ພູມຮັກຄວາມສາສະໜາ ແຕ່ບູຮານມາຮັກສາດິນແດນ. ບໍ່ໃຫ້ສັດໃດມາລວນ ຫາວີລົບກວນຍາດແຍ່ງຊິງເອົາ. ໃຜຂຶ້ນເຂົ້າມາຮູ້ວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ. ຊ່ວຍເຊີດຊູເລືອດເນື້ອເຊື້ອເຜົ່າ ຟື້ນຟູກູ້ເອົາບັນເທົາທຸກກັນ. ເຂົ້າເພງດາແກ້ວເລີຍເນາະ. ອັນຄຳວ່າສັດ ຄົນເຮົາທຸກຄົນກໍຮູ້ ມີເສືອມີຄວາຍເປັນໝູ່ ບາງຕົວກໍຮູ້ແສນດີເຫຼືອລົ້ນ. ຕົວຢ່າງວ່າຄວາຍ ເຮົາລ້ຽງມັນຍັງຮູ້ຄຸນຂອງຄົນ ດຶງແກ່ຄັນໄຖຈົນຕົວມອງມົນ ບໍ່ເຄີຍໄດ້ຈົ່ມສັກຄຳ. ເມື່ອມາທຽບໃສ່ ຄົນເຮົາບາງຄົນກໍຮ້າຍ ໄປເສຍຍິ່ງກວ່າຝູງຄວາຍ ຫວັງລ່ຳລວຍເສຍຈົນໜ້າກຳ. ຕົວຢ່າງລາວແດງ ໄປຫຼົງແກ້ວແດງໄຮ້ຄວາມສິນລະທຳ ຈົນລືມເຂົ້າໜຽວເມັດຂາວງາມໆ ລືມຄຳສອນອົງພະເຈົ້າ. ໂທ້ເອີຍ ແກ້ວແດງໃຈຮ້າຍເສຍຍິ່ງກວ່າສັດ ແຖມຍັງບັງອາດຍາດເອົາແດນດິນດອນຂອງລາວ ທ່ຽວຂ້າທ່ຽວແກງ ຄົນລາວໜີຕາຍປະເຮືອນແປນເປົ່າ ໂບຮານຂວັນເມືອງເກົ່າໆ ທຳລາຍເສຍໄດ້ລົງຄໍ. ເພື່ອນລາວຫຼົງຜິດ ຢ່າໄປເຊື່ອຟັງຄຳເຂົາ ມີໃຜຮັກຫອມເມືອງລາວ ຍິ່ງກວ່າລາວນີ້ຈະມີຫຼືບໍ່? ນ້ຳຕາລາວໄຫຼ ເປັນຮ້ອຍເປັນພັນ ກໍເພື່ອຫວັງຫຼໍ່ ເພາະຢາກຈະເຫັນເມືອງລາວນີ້ກໍ່ສ້າງຕົວເພື່ອຄົນລາວເອງ. ຂອບໃຈເດີພີ່ນ້ອງເດີ. ສະບາຍດີທຸກທ່ານ ສະຫວັດດີຄັບ. ປະເດັນໃນມື້ນີ້ກໍແມ່ນວ່າ ທັງໂລກຕ້ອງຕະລຶງ. ຕະລຶງຫຍັງ? ຕະລຶງຢູເຄຣນສາມາດຜະລິດອາວຸດຊູເປີເລເຊີໃຊ້ເອງພີ່ນ້ອງ, ໄດ້ໃຊ້ເອງ. ເຂົາຜະລິດຊູເປີເລເຊີ ກໍບໍ່ແມ່ນແຕ່ຜະລິດຕັ້ງແຕ່ເລເຊີດອກ, ຜະລິດອາວຸດປືນໃຫຍ່ ລູກປືນໃຫຍ່ 155 ຜະລິດລູກປືນນ້ອຍ ຜະລິດປືນສັ້ນ ຜະລິດໂດຣນ ຜະລິດຊີໂດຣນ ແອໂດຣນ ກຣາວໂດຣນ ໄດ້ທຸກຢ່າງພີ່ນ້ອງ. ແປວ່າສາມາດຜະລິດເພື່ອຕອບໂຕ້ຣັດເຊຍ ເພື່ອຕໍ່ສູ້ກັບຜະເດັດການປູຕິນ. ສະບາຍດີສຸພາບເນາະ. ຟັງຈາກຂອນແກ່ນ ຂອບຄຸນມາກຄັບ. ດັ່ງນັ້ນ ແມ້ແຕ່ອາເມລິກາກໍຍັງຕົກໃຈວ່າ ຢູເຄຣນທຳໄດ້ແນວໃດ? ຄິດວ່າຢູເຄຣນຊິງໍອາເມລິກາ, ອາເມລິກາບໍ່ຊ່ວຍແລ້ວ ຢູເຄຣນຊິນັ່ງຮ້ອງໄຫ້. ອີຕາທຣຳກໍຝັນວ່າ ເຊເລັນສກີຕ້ອງຮ້ອງໄຫ້ ຖ້າອາເມລິກາບໍ່ຊ່ອຍ. ແຕ່ແທນທີ່ຊິນອນໄຫ້ນັ່ງໄຫ້ ແທນທີ່ຊິເປັນເດັກງໍແງ ເຊເລັນສກີກໍຕ້ອງກະກຽມໄວ້ເນີນນານ. ເງິນທີ່ໄດ້ການຊ່ວຍເຫຼືອມານັ້ນ ເກັບສະສົມ ແລະ ສ້າງອາວຸດຂຶ້ນມາ. ເພາະວ່າມື້ໜຶ່ງເຂົາກໍຕັດການຊ່ວຍເຫຼືອ ກໍຈະບໍ່ມີອັນຕໍ່ສູ້ຕໍ່ໄປ. ດັ່ງນັ້ນ ຢູເຄຣນກໍຮຽນຮູ້ ສຶກສາ ສະສົມອາວຸດ ສ້າງອາວຸດ ຜະລິດອາວຸດ ຄົ້ນຄວ້າຫານັກຄົ້ນຄວ້າ ປະສົມກັບອາສາສະໝັກຕ່າງປະເທດ. ນີ້ແຫຼະພີ່ນ້ອງ ໃນເມື່ອເປັນຈັ່ງຊີ້ ສົງຄາມໃນປັດຈຸບັນນີ້ ພໍດີອອກໜ້າຮ້ອນ ຕອນນີ້ຫິມະກໍເລີ່ມເບິດໄປແລ້ວໃນຢູເຄຣນ ການເດີນທາງກໍສະດວກຂຶ້ນ. ທະຫານຢູເຄຣນບຸກແບນກຣອດ ບຸກຄູສ ທຳໃຫ້ຣັດເຊຍຕ້ອງສູນເສຍຢ່າງໜັກ ແລ້ວກໍໃຊ້ໂດຣນໄປຖະຫຼົ່ມມອສກູ, ຖະຫຼົ່ມສາງນ້ຳມັນ, ຖະຫຼົ່ມແກັສ, ຖະຫຼົ່ມສາງອາວຸດ, ຖະຫຼົ່ມຍົນຕູ້, ໃຊ້ແສງເລເຊີ, ໃຊ້ອາວຸດໃນສະໜາມທີ່ທັນສະໄໝ ເລີ່ມຂຶ້ນມາເລື້ອຍໆ. F-16 ກໍໄດ້ມາຈາກຫຼາຍປະເທດເພີ່ມຂຶ້ນເລື້ອຍໆ. ອາວຸດຍຸດທະປະພັນ ນາໂຕ ຢູໂຣບ ສະໜັບສະໜູນໃຫ້ຢູເຄຣນ. ສ່ວນຫຼາຍປະເທດຢູໂຣບນັ້ນ ບໍ່ຍອມປະ ບໍ່ຍອມປ່ອຍຢູເຄຣນ. 2 ວັນຜ່ານມານີ້ ສະບາຍດີວີໂດ ສະບາຍດີນ້ອງທະນາພອນ. 2 ວັນຜ່ານມານີ້ ສະບາຍດີຕີຕັນ ກໍເຂົາຮ້ອງວ່າ ເລຂາທິການນາໂຕຄົນໃໝ່ ແລ້ວກະເມີສ ນາຍົກຄົນໃໝ່ຂອງປະເທດເຢຍລະມັນ ກໍໄປຢ້ຽມຢາມຢູເຄຣນ ໄປຢ້ຽມຢາມກຸງກຽບ ໄປເບິ່ງສະຖານະການຕົວຈິງ ໄປປະເມີນສະຖານະການຕົວຈິງ ແລ້ວໃຫ້ການສະໜັບສະໜູນພ້ອມ. ເຖິງແມ່ນວ່າອາເມລິກາຈະຖິ້ມຈະປະ ຈະບີບບັງຄັບ ຈະຂົ່ມເຫງຫຍັງກໍຕາມ, ແຕ່ຢູເຄຣນກໍຍັງເດີນໜ້າສູ້ ກັດຟັນສູ້. ຫຼັງຈາກທີ່ຣັດເຊຍຖະຫຼົ່ມຊູມີ ຖະຫຼົ່ມເມືອງທີ່ມີພົນລະເມືອງປະຊາຊົນຫຼາຍ, ເດັກນ້ອຍຕ້ອງເສຍໄປແປດເກົ້າຄົນ, ລົ້ມຕາຍໄປ 30 ກວ່າຄົນພີ່ນ້ອງ, ລວມທັງເດັກນ້ອຍ, ບາດເຈັບຈຳນວນຫຼວງຫຼາຍໄປມາກ. ຢູເຄຣນກໍແກ້ແຄ້ນຄືນພີ່ນ້ອງ, ເອົາຄືນ, ຈັດການຄືນ, ຖະຫຼົ່ມເຂົ້າໄປມອສກູ, ຖະຫຼົ່ມເຂົ້າໄປຢູ່ໃນມອສກູ ແລ້ວກໍຖະຫຼົ່ມສາງນ້ຳມັນ, ຖະຫຼົ່ມຖານທັບຂອງຣັດເຊຍ, ຖະຫຼົ່ມໄຄຣເມຍຢ່າງບໍ່ຢຸດບໍ່ຢັ້ງ. ນອກຈາກນັ້ນແລ້ວ, ຫຼັງຈາກນາຍົກເຢຍລະມັນມາຢ້ຽມຢາມກຸງຄຽບແລ້ວ, ກໍຕັດສິນໃຈຈະມອບທໍຣັສໃຫ້ເພີ່ມອີກ, ເອົາມາໃຫ້ອີກ, ສາມາດຍິງໄປ 500 ກິໂລແມັດ. ທໍຣັສນີ້ສາມາດຖະຫຼົ່ມຂົວໄຄຣເມຍໄດ້, ຂົວເຄິກໄຄຣເມຍໄດ້. ແລ້ວທ່ານແມັດກໍຕ້ອງການວ່າໃຫ້ຖະຫຼົ່ມຖິ້ມຊະ ຂົວໄຄຣເມຍນັ້ນ, ເພາະວ່າມັນຂົນອາວຸດ ຂົນທະຫານມາຕາມນັ້ນ. ຢູເຄຣນກໍວາງແຜນຕໍ່ໄປ. ໃນປັດຈຸບັນນີ້ ການພົບປະຂອງຕົວແທນຂອງໂດນັລ ທຣຳ ພົບປະກັບຕົວແທນຂອງຣັດເຊຍໃນປະເທດຕຸລະກີນັ້ນ ຄົງລົ້ມເຫຼວ ຄວ້ານ້ຳເຫຼວເໝືອນເດີມ, ເພາະຣັດເຊຍບໍ່ໄດ້ມີຄວາມຈິງໃຈທີ່ຈະຍຸຕິສົງຄາມ. ຣັດເຊຍຫວັງຍຶດຄອງປະເທດຢູເຄຣນ. ນີ້ແຫຼະພີ່ນ້ອງ. ແຕ່ວ່າແນວໃດກໍຕາມ, ສົງຄາມໃນຢູເຄຣນນັ້ນ ເຮັດໃຫ້ໂລກທັງໂລກ ຮັລໂຫຼ ຈັ່ງຫວະເດີ ແລ້ວຂ້ອຍຊິໂທຫາ ຂ້ອຍຖາມເພິ່ນກ່ອນເດີ. ບໍ່ ໂອ້ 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 ແລ້ວກ່ອນເດີ ຂ້ອຍຊິໂທກັບເດີ ຫຼັງຈາກຂ້ອຍແລ້ວລາຍການເດີ. ຂ້ອຍຫາຂ່າວຢູ່. ໂອເຄ ໂອເຄ ເອົາໄປ ໄປ. ພີ່ນ້ອງ ເລື່ອງຂອງມັນກໍເປັນຈັ່ງຊີ້ເນາະ ເລື່ອງທີ່ວ່າຢູເຄຣນນັ້ນກະກຽມ ກະກຽມປ້ອງກັນໂຕເອງ. ຢູເຄຣນກະກຽມວ່າ ຖ້າວ່າອາເມລິກາຖິ້ມ ຢູເຄຣນກໍຍັງສາມາດປົກປ້ອງໂຕເອງໄດ້ ເພາະໄດ້ຮັບການສະໜັບສະໜູນ ໄດ້ຮັບແຮງໃຈຈາກຢູໂຣບ ໄດ້ຮັບແຮງໃຈຈາກຫຼາຍໆປະເທດ ຈາກການາດາ ຈາກຢູໂຣບ ຈາກພັນທະມິດ ຝຣັ່ງເສດ, ອັງກິດ, ເຢຍລະມັນ, ໂປແລນ ແລະ ປະເທດໃນຢູໂຣບທັງຫຼາຍ ໃຫ້ກຳລັງໃຈເຕັມທີ່. ເຂົາຕົກລົງກັນແລ້ວ ທີ່ຈະປົກປ້ອງຢູເຄຣນ, ບໍ່ຍອມໃຫ້ດິນແດນຢູເຄຣນນັ້ນຖືກຍຶດຕໍ່ໄປອີກ. ສະບາຍດີຍາລຸງໂພ. ນີ້ຄືຄວາມຄືບໜ້າໃນຢູເຄຣນ. ທ່ານໂດນັລ ທຣຳນັ້ນ ເດີນໄປເທົ່າໃດກໍຍັງຖືກຣັດເຊຍຕົ້ມໄປເລື້ອຍໆ, ຖືກຣັດເຊຍຫຼອກໄປເລື້ອຍໆ. ໃນປັດຈຸບັນນີ້ ເຮົາບໍ່ເຂົ້າໃຈທ່ານໂດນັລ ທຣຳ ໃນປັດຈຸບັນນີ້ວ່າລາວຊິເຮັດແນວໃດ? ລາວຊິເຮັດແນວໃດກັບສົງຄາມຢູເຄຣນນີ້? ລາວອາດຈະບືນມາທາງເອເຊຍຕໍ່ຕ້ານກັບຈີນຫຼາຍກວ່າ. ລາວອາດຈະຢາກໄດ້, ລາວຖອນທະຫານອອກມາ, ລາວຍັງອອກມາຈາກຊີເຣຍ, ລາວອາດຈະຖອນທະຫານອອກມາຈາກຢູໂຣບ ເພື່ອຈະມາຕໍ່ຕ້ານເຮັດສົງຄາມອີກໜ້າໃໝ່ ກໍອາດເປັນໄດ້. ໃນປັດຈຸບັນນີ້ຕຽມສົງຄາມໃນເອເຊຍ, ຕຽມປະເຊີນໜ້າໃນເອເຊຍ. ປາກົດວ່າຣັດເຊຍກໍເອົາຍົນຕູ້ນຳສະເໜີລັດຖະບານອິນໂດເນເຊຍ ທີ່ຈະຕັ້ງຖານທັບຍົນຕູ້ຢູ່ໃນອິນໂດເນເຊຍ, ຊຶ່ງເຮົາບໍ່ເຄີຍເຫັນມາກ່ອນ. ຖ້າມາຕັ້ງໃນອິນໂດເນເຊຍ ກໍສະແດງວ່າທ້າທາຍກັບກອງພັນທະຫານແມ່ທັບເຮືອທີ 7 ຫຼືແມ່ທັບເຮືອທີ 6. ແມ່ນແລ້ວ, ມັນຄອມພລີດກັນແຫຼະ. ແມ່ທັບເຮືອທີ 6 ໃນອິນໂດເນເຊຍ. ສົງຄາມຈະເກີດໃນມຸມນີ້ແຫຼະ. ຖ້າຖະຫຼົ່ມກໍຕ້ອງແມ່ນຖະຫຼົ່ມອິນໂດເນເຊຍ, ມາເລເຊຍ. ຄັນຍົກເວັ້ນກໍຊິແມ່ນຍົກເວັ້ນປະເທດໄທ. ຄັ້ງນີ້ອາດຈະເປັນເຊັ່ນນັ້ນຄືເກົ່າ. ອາດຈະຄ້າຍໆກັນກັບສົງຄາມໂລກຄັ້ງທີ 2 ກໍເປັນໄດ້. ແຕ່ໄມ່ຮູ້ ໄມ່ຮູ້ວ່າອິນໂດເນເຊຍຈະຍອມຫຼືບໍ່ຍອມ, ເພາະລັດຖະບານອິນໂດເນເຊຍປ່ຽນໄປໃນໄລຍະ 2 ປີຜ່ານມານີ້, ປ່ຽນໄປຫຼາຍ, ກັບໜ້າກັບຫຼັງປ່ຽນໄປ. ຈາກໂດໂດ ວິໂດໂດ ແລ້ວມາຫາຜູ້ນີ້ ຍິ່ງປ່ຽນໄປ, ເພາະວ່າຜູ້ທີ່ຂຶ້ນມາເປັນນາຍົກຜູ້ນີ້ ເຄີຍຢູ່ໃນລັດຖະບານຂອງ ອັນນັ້ນນະ ຊູຮາໂຕກ່ອນ. ດັ່ງນັ້ນເຮົາໄວ້ໃຈຍາກ, ໄວ້ໃຈຍາກ. ມັນເກີດໃນກໍລະນີແບບນີ້. ດັ່ງນັ້ນຈີນກໍຕ້ອງເຄີຍເດີນສາຍໄປອ້ອມລ້ອມຫວ່ານລ້ອມຫວຽດນາມ, ໄປຫວ່ານລ້ອມຂະເໝນ, ໄປຫວ່ານລ້ອມມາເລເຊຍ ເພື່ອຈະຕໍ່ສູ້ກັບອາເມລິກາ, ພີ່ນ້ອງ. ເຮົາຄິດວ່າສົງຄາມໃກ້ເຂົ້າມາແລ້ວ, ຄັນເປັນຈັ່ງຊີ້ນະ ໃກ້ເຂົ້າມາແລ້ວ. ອາເມລິກາຂຶ້ນພາສີ, ຈີນຂຶ້ນພາສີມາໃສ່ອາເມລິກາເພີ່ມຂຶ້ນ, ຕອບໂຕ້ກັນໜັກແບບນີ້. ດັ່ງນັ້ນພີ່ນ້ອງ, ສົງຄາມຄັ້ງນີ້ ສົງໄສມັນຊິຮາບປານໜ້າກອງໄຊກໍໄດ້ອີ່ຫຼີເດີ. ປີ 2025 ໂລກາຊິໄຫວຫວັ່ນ, ຜະເດັດການຊິຫຼົງເຂົ້າຖ້ຳ. ພີ່ນ້ອງ, ພວກເຮົາຊິໄດ້ອອກມາສູ່ເວທີ, ມັນຊິເປັນແບບນັ້ນ.